ລາວໄປຊື້ເຫຼົ້າ ແລ້ວກໍ ລາວໄປນີ້ແຫຼະ ຄານໄປ. ເຫັນແລ້ວຫົດຫູ່ໃຈເລີຍພີ່ນ້ອງເນາະ. ໂດຍ ຄານໄປນຳຂີ້ດິນນີ້. ແມ່ນ. ໂອ້ ແລ້ວກໍເຫັນລາວເຄິ່ງທາງ ແລ້ວກໍຍູ້ໃສ່ລໍ້ໄປແຄ່ຮ້ານເອົາເຫຼົ້າ. ອ້າວ ເຈົ້າແມ່ເຖົ້າມາສົ່ງເອົາໝູ່ເມືອ. ໂດຍ ຂອບໃຈ. ໂດຍ ໃຊ້ເຮືອນໃຈ ນີ້ ເຮົາຊື້ຢາມາໃຫ້ທາເດີ ນີ້ທາເລີຍນີ້ ຊື້ມາໃຫ້ລາວ ນີ້ເນາະ ງາມຄັກ. ເຈົ້າເຄີຍໃສ່ບໍ່? ໃສ່ ນ້ອຍໃສ່ ເດັກນ້ອຍ ມັນບໍ່ແມ່ນເດັກນ້ອຍ ຜູ້ໃຫຍ່ເດ້ນີ້ ຂອງຜູ້ໃຫຍ່ນີ້ ນີ້ ສົບເຂົ້ານີ້ເລີຍນີ້ ໃສ່ດອກ ໃສ່ເດີ. ເຈົ້າ ຜູ້ໃຫຍ່ແນ່ກໍ ເອົາອັນນີ້ເອົາໄວ້ ເອົາໄວ້ ຢາກຊື້ຫຍັງກໍຊື້ເດີ ໄວ້ຊື້ກິນເດີ. ໂອ້ ໃສ່ເສື້ອໃໝ່. ອ່ະ ພີ່ນ້ອງເອີຍເນາະ ສະບາຍດີເດີພໍ່ແມ່ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ບ່າວຕຽງກະຊິເຂົ້າໄປທາງບ້ານໜອງໃສ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ ໄປຫາຍາຍເຖົ້າ ພີ່ນ້ອງເອີຍ ທີ່ລາວຢູ່ຜູ້ດຽວຫັ້ນແຫຼະ ແມ່ເຖົ້າເພິ່ນ ທີ່ລາວຍ່າງບໍ່ໄດ້ຫັ້ນແຫຼະເນາະ ປວດແຂ້ງປວດຂາ ລູກຫຼານກໍບໍ່ມີວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ມື້ນັ້ນບ່າວຕຽງກໍຊື້ເຂົ້າປາອາຫານໄປໄວ້ໃຫ້ລາວເນາະ. ມື້ນີ້ບ່າວຕຽງຊື້ຢານວດໄປໄວ້ໃຫ້ລາວ ແລ້ວກໍເສື້ອກັນໜາວ ແພມເພີດ ພີ່ນ້ອງເອີຍ ແລ້ວກໍນົມເນາະ. ເພາະວ່າມື້ອື່ນກໍຊິເດີນທາງໄປເຊໂປນແລ້ວ ໄປທາງໄກແລ້ວ ກໍເລີຍຊື້ໄປປະໄວ້ໃຫ້ລາວກ່ອນ ຢ້ານລາວບໍ່ມີແນວໃຊ້ແນວສອຍເນາະ ພີ່ນ້ອງເນາະ. ແຕ່ເງິນຜູ້ໃຫຍ່ເພິ່ນເຫຼືອຍັງແຕ່ລອບກ່ອນຫັ້ນແຫຼະ ຊື້ໄປໄວ້ໃຫ້ລາວ ພີ່ນ້ອງເອີຍເນາະ. ແລ້ວກໍເຮົາກໍຊິເດີນທາງໄກ ຢ້ານຫຼາຍມື້ບໍ່ໄດ້ມາຫາລາວ ຢູ່ຜູ້ດຽວນະ ເປັນຕາອີ່ຕົນ ພີ່ນ້ອງເອີຍ. ບ່າວຕຽງເອົາລົງໃນເພຈໃນຢູທູບ ກໍຫຼາຍຜູ້ຫຼາຍຄົນກໍ ໂອ້ ອີ່ຕົນວ່າຊັ້ນ ຈັກຊິເຮັດແນວໃດ ບ່າວຕຽງກໍໄດ້ ໄດ້ແຕ່ທ່ຽວມາຈອບມາແນມລາວເນາະ. ເພາະວ່າບໍ່ແມ່ນລູກແມ່ນເຕົ້າ ບໍ່ແມ່ນລູກແມ່ນຫຼານເພິ່ນ ເຮົາຊິເຮັດໄປທົ່ວທີບທົ່ວແດນກໍບໍ່ໄດ້ເດ້ ພີ່ນ້ອງເອີຍເນາະ. ເຮົາຊິດູແລປະຄົບປະຫງົມແບບວ່າຕະຫຼອດກໍບໍ່ໄດ້ເນາະ ເພາະວ່າດຽວບັດມີຍາດຕິພີ່ນ້ອງເພິ່ນຊິເວົ້າເຮົາອີກ ພີ່ນ້ອງເອີຍເນາະ. ໄປ ມີແຕ່ເຮົາກໍໄປຢ້ຽມໄປຢາມ ດົນໆໄປຢ້ຽມເທື່ອ ໃນຖານະທີ່ວ່າເປັນລູກເປັນຫຼານທີ່ຮັກແພງເນາະ ພີ່ນ້ອງເອີຍ ທີ່ຮູ້ຈັກກັນໃນເພື່ອນມະນຸດຮ່ວມກັນເນາະ. ໄປ ເດີນທາງ ຝົນກໍຊິມາແລ້ວ ຍິບໆໆມາແລ້ວ. ໄປ ພີ່ນ້ອງເອີຍເນາະ ເດີນທາງຕໍ່ ຄຶ້ມຟ້າຄຶ້ມຝົນ ມື້ນີ້ກໍ ໂອ້ຍ ພີ່ນ້ອງເອີຍ ລົມໜາວມາແລ້ວບ້ານເຮົາເນາະ. ໜາວແລ້ວໃດ໋ ພີ່ນ້ອງເອີຍເນາະ ອຸນຫະພູມນີ້ກໍລົດລົງ ລົດລົງ. ລ່າສຸດນີ້ທີມງານລາວໃຕ້ສົ່ງມາໃຫ້ເບິ່ງ ພີ່ນ້ອງເອີຍ 10 ກວ່າອົງສາ 13 14 ອົງສາ ປາດ ລຸ້ນຕົ້ມນ້ຳອາບພຸ້ນນະ ພີ່ນ້ອງເອີຍເນາະ. ໜາວແລ້ວ ມີແຕ່ຕຽມຜ້າຫົ່ມຜ້າແພໄປແຈກຈ່າຍບາດນີ້ ພີ່ນ້ອງເອີຍ. ໜາວແລ້ວບ້ານເຮົາກໍໄດ້ ພີ່ນ້ອງເນາະ. ຈັກຊິຈັກມື້ແລ້ວເພື່ອຊິຢຸດ ມັນຊິມາເປັນຊ່ວງໆ ຊ່ວງໆ ແຕ່ຊ່ວງນີ້ນີ້ໜາວແຮງ ພີ່ນ້ອງເອີຍ. ໜາວຄັກໜາວນີ້ ໜາວແທ້ໜາວວ່າ ພີ່ນ້ອງເອີຍເນາະ. ປົກກະຕິນີ້ແລ້ວເຂົ້າໃໝ່ໆນີ້ ບາງຊ່ວງມັນກໍຮ້ອນຢູ່ ພີ່ນ້ອງເອີຍ ແຕ່ວ່າປີນີ້ນີ້ໜາວ ແລ້ວເຂົ້າໄວຂະໜາດ. ສັກໜ້ອຍກໍປີໃໝ່ແລ້ວເນາະ ປີໃໝ່ນີ້ໜາວເຕັມລະບົບ ໜາວຄັກໆໂລດ ພີ່ນ້ອງເອີຍ ປີໃໝ່ນີ້ເນາະ. ອງແທ້ເລີຍ. ຂີ້ຄ້ານອາບຮອດນ້ຳ. ປີກ່ອນໆ ພີ່ນ້ອງເອີຍເນາະ ໄປແຈກຜ້າຫົ່ມກໍຈົນຕຸ້ມຜ້າແຈກໄປນຳ ໜາວດີໂລດເດ້ພີ່ນ້ອງເນາະ. ຍອມຮັບວ່າໜາວແຮງ. ບ້ານເຮົານີ້ ໄປຕາມພູເຂົາ ຕາມຫ້ວຍ ຕາມຮ່ອງ ເຢັນໆ ບໍ່ຄືກຸງເທບໃດ໋. ຢູ່ໃນເມືອງ ໜາວກໍບໍ່ໜາວປານໃດ ພໍດີເຢັນໆ ແຕ່ວ່ານີ້ ໂອ້ ໜາວຮອດກະດູກດຳ ພີ່ນ້ອງເອີຍ. ໃສ່ ໄປ ພີ່ນ້ອງເອີຍເນາະ ດຽວມັນຊິຄ່ຳຊິມືດ. ລາວເປັນຈັ່ງໃດ ໜາວ ກິນເຂົ້າກິນນ້ຳແລ້ວບໍ່ບຸ? ໄປ ພີ່ນ້ອງເອີຍ ຕ້ອງຂ້າມຮ່ອງອີກເນາະ ດຽວຊິມາຮອດບ້ານລາວ. ເປັນນ້ຳ ໂອ້ຍ ນ້ຳໜອງລວມ. ເອີຍ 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 ເອີຍ. ໃຜເດ້ມາຫາລາວນະ? ໃຜ ໃຜນີ້? ສະບາຍດີ. ໂດຍ. ໄປໃສນໍ? ໄປເຖົ້າລະມາຢູ່ເຮືອນລະມາ ຮະ? ອັນໃດກໍ? ລະຄານໄປຢູ່ເຮືອນນະລະ. ດຽວ ດຽວ ອັນລາວໄປຫຼິ້ນບໍ່? ແມ່ນ. ໃສ່ນີ້ມາສົ່ງລາວນະ? ໂດຍ. ເຮີ້ຍ ເຈົ້າເປັນຫຍັງກັບລາວ? ຮະ? ເຈົ້າເປັນຫຍັງກັບລາວ? ກໍເປັນຊາວບ້ານນີ້ແຫຼະ. ເປັນຊາວບ້ານ ບໍ່ແມ່ນພີ່ນ້ອງບໍ່? ໂດຍ ບໍ່ແມ່ນ. ແລ້ວໄປ ແລ້ວເຮືອນພີ່ນ້ອງລາວອີ່ຫຼີນີ້ຢູ່ໃສ? ບໍ່ມີ. ບໍ່ມີເລີຍ? ໂດຍ. ມີແຕ່ໄປ ແລ້ວກໍອາໄສຊາວບ້ານຊາວເມືອງທຳມະດານີ້ຕິ? ໂດຍ. ບໍ່ເຫັນຕອນຂີ່ ຂີ່ມາເນາະ. ຂີ່ມາໄດ້ໃດວະ? ດຽວໆ ມານີ້ ມານີ້. ໂອ້ຍ ພີ່ນ້ອງເອີຍ ມາສົ່ງລາວຄືນ້ຳໃຈງາມແທ້ ຢາໝາກໂມໃຫ້ກິນນີ້. ພີ່ນ້ອງເອີຍ ເອົາໝາກໂມມາກິນ. ເອົາ ເຈົ້າແມ່ເຖົ້າມາສົ່ງເອົາໝາກໂມເມືອ. ໂດຍ ຂອບໃຈ. ໂດຍ. ໃຊ່ເຮືອນເຈົ້າຢູ່ໃສ? ພຸ້ນ ນີ້ແຫຼະຫຼັງ. ລາວໄປຫຍັງ ແບບໄປ ລາວໄປຊື້ເຫຼົ້າແລ້ວກໍ ລາວໄປນີ້ແຫຼະ ຄານໄປ. ເຫັນແລ້ວຫົດຫູ່ໃຈເລີຍພີ່ນ້ອງເນາະ. ໂດຍ. ຄານໄປນຳຂີ້ດິນນີ້. ແມ່ນ. ໂອ້ ແລ້ວກໍເຫັນລາວເຄິ່ງທາງ ແລ້ວກໍຍູ້ໃສ່ລໍ້ໄປແຄ່ຮ້ານ ເອົາເຫຼົ້າໃຫ້ລາວ ແລ້ວມາສົ່ງລາວ. ກໍບາບເດ້ພີ່ນ້ອງເນາະ ໂພດໂພ. ເຮີ້ຍ ບໍ່ມີຍາດຕິພີ່ນ້ອງມາເບິ່ງມາແລຈັກແນວໃດເນາະ. ໂດຍ. ລູກລາວແທ້ໆນະບໍ່ໄດ້ມາຈັກເທື່ອບໍ່? ລາວບໍ່ມີລູກແທ້ໆ. ຮະ? ເອົາ ຄືວ່າລາວວ່າມີລູກສາວຄົນໜຶ່ງ ມີລູກລ້ຽງຫັ້ນແຫຼະ ລາວ ລູກລ້ຽງຄື? ໂດຍ. ອໍ ລາວເອົາລູກຄົນອື່ນມາລ້ຽງເດ້ອ້າຍ. ແລ້ວກໍເຂົາບໍ່ເບິ່ງລາວ. ສະແດງວ່າລູກລາວແທ້ໆນີ້ບໍ່ໄດ້ມີເນາະ? ບໍ່ ລາວບໍ່ມີລູກ. ໂອ້ ພໍແລ້ວຊັ້ນພີ່ນ້ອງເອີຍ ມີແຕ່ລູກລ້ຽງ. ໂດຍ. ແລ້ວບັດອັນມາຢູ່ນີ້ດິນດອນນີ້ນະ ຄືດິນຊາວບ້ານບໍ່ໃຫ້ຢູ່ຊີ້ບໍ່? ແມ່ນ ດິນລວມ. ດິນລວມຊື່. ໂດຍ. ບໍ່ແລ້ວລາວກໍບໍ່ໄດ້ມີຫຍັງເລີຍລາວເນາະ? ບໍ່ ບໍ່ມີ. ພີ່ນ້ອງເອີຍ ອີ່ຕົນລາວອີ່ແຫຼະ ບໍ່ຕຽງກໍທ່ຽວມາຫາລາວດຸຢູ່ ແຕ່ວ່າກໍຖາມລາວກໍຫຼົງໜ້າຫຼົງຫຼັງ. ໂດຍ. ພີ່ນ້ອງເອີຍ ຍັງບໍ່ມີໂອກາດເຈີໃນບ້ານຈັກເທື່ອ. ເພິ່ນກໍຄືຊິບໍ່ຢູ່ເຮືອນດອກ ໄປໄຮ່ໄປນາ ໄດ້ຖາມລາຍລະອຽດ. ເອີຍ ພີ່ນ້ອງເອີຍ ເຮືອນໃຜສະຫ່າງໆ? ໃຊ່ ອັນນີ້ຫ້ອງການ. ຫ້ອງການບໍ່? ຫ້ອງການບ້ານເນາະ. ໂອເຄ ສະ ຂອບໃຈເດີ. ໂດຍ. ໂດຍ ໂດຍ ຂອບໃຈ ຂອບໃຈທີ່ມາສົ່ງຍາຍລາວ. ໄປ ດຽວເອົາເຄື່ອງເອົາຂອງໄປໃຫ້ຍາຍລາວກ່ອນແປັບໜຶ່ງ. ມເພີດກັບຢາ ແນວກິນແນວຢາກມາຝາກລາວ ພີ່ນ້ອງເອີຍ. ຍາຍເອີຍ ຍາຍ ຄຸນຍາຍ ຍາຍ ໂດຍ ເຂົ້ານອນລະບໍ່? ບໍ່ແລ້ວ ຍັງບໍ່ໄດ້ນອນ. ຮະ? ນອນໄວແທ້ ທັນໄດ້ຄ່ຳກໍໄດ້. ໂອ້ຍ ຮະ? ຕຽມມາກ່ອນ. ໂອ້ ພີ່ນ້ອງເອີຍ ລາວຄ້ານໄປນຳຂີ້ດິນ. ໂອ້ ຟັງຈາກເພິ່ນເວົ້າແລ້ວອີ່ຕົນເດ້. ຊິວ່າແນວໃດເນາະ ຄ້ານໄປນຳຂີ້ດິນວ່າຊັ້ນ ພີ່ນ້ອງເອີຍ. ຢາກຄິດສະພາບຜູ້ເຖົ້າຄົນໜຶ່ງນະ ຄືເຮົາຊິຊື້ລົດເຄາະລົດເຂັນມາໃຫ້ກະບໍ່ໄດ້ເດ້ ເພາະວ່າລາວບໍ່ມີລູກມີຫຼານ. ຖ້າລາວມີຫຼານຈັກຄົນໜຶ່ງນີ້ ພາລາວຊຸກໄປນີ້ກໍອາດຈະໄດ້. ອັນນີ້ຈັກຊິເຮັດແນວໃດ ຜູ້ດຽວ. ໄດ້ຖາມທາງຊາວບ້ານເມື່ອກີ້ນີ້ກໍບອກວ່າລາວບໍ່ມີລູກບໍ່ມີຫຼານເລີຍເນາະ. ລາວແບບ ໂດຍ ສະບາຍດີແມ່ເຖົ້າ ມາແຕ່ໃສ? ມາແຕ່ພຸ້ນ ໄປຊື້ເຫຼົ້າ. ບໍ່? ໂອ້ຍ ເຫຼົ້າໃນໃຊ້ນີ້ການີ້ແຫຼະ. ໂດຍ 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 ໂດຍ. ລາວປວດຂາ ເຈັບ. ມັນເຈັບບໍ່? ເຈັບ. ມັນປວດ ເພາະວ່າຂາລາວມັນເສັ້ນ ຄົນເຖົ້າແລ້ວນະພີ່ນ້ອງເອີຍ ເສັ້ນເອັນຈ່ອງເລີຍ. ມັນຈັກຊິເຮັດແນວໃດເນາະ ມັນເວົ້າຍາກເດ້. ນີ້ ເຮົາເອົານີ້ມາຝາກມື້ນີ້. ເຮືອນລາວກໍແຄບໆຈັກໜ່ອຍ. ມາພີ້ກໍໄດ້. ໄປຊື້ເຫຼົ້າຕິ? ໂອ້ຍ ເຮົາຊື້ນີ້ມາໃຫ້ຢູ່ນີ້ ຢາເດີຕູ້ເດີ. ບໍ່ມາໃຫ້ແລ້ວ. ນີ້ ເຮົາຊື້ຢາມາໃຫ້ທາເດີ. ນີ້ ທາເລີຍນີ້. ພີ່ນ້ອງເອີຍເນາະ ສັບພະຄຸນ ອາການ ອັນນ່າ ສັບພະຄຸນ ບັນເທົາອາການເນາະ ມະແລງກັດຕ່ອຍແຜ ເຈັບປວດຂໍ້ກະດູກ ພີ່ນ້ອງເອີຍເນາະ ໄດ້ເບິດ. ນີ້ ອັນນີ້ກໍຄືກັນ. ເລີຍບໍ່ໄປທາງໃດ. ຫຶ? ແກະເອົາແບບນີ້ໄດ້ໄໝເຖົ້າ? ອັນດຽວ ອັນດຽວກັນ. ອັນດຽວ ແມ່ນໆໆ ແບບດຽວກັນ ເອົາໄວ້ໃຊ້. ເຮົາຊື້ເສື້ອງາມມາໃຫ້ ນີ້ເສື້ອງາມ ເສື້ອງາມ ມັກບໍ່? ມັກບໍ່? ເບິ່ງດູຫາ. ມັກກໍ ຮະ? ມັນບໍ່ເອົາເລີຍກໍພໍ. ໂອ້ຍ ໃຫ້ ແລ້ວໃຫ້ເຂົາມາສົ່ງ. ເສື້ອງາມ ມີແຕ່ໂຕງາມໆນີ້ ພີ່ນ້ອງເອີຍ ບໍ່ຕຽງຊື້ມາໃຫ້ລາວ ນີ້ເນາະ ງາມຄັກ. ໃສ່ເບິ່ງດູຫັ້ນ ໃສ່ເບິ່ງດູ. ອຸ່ນລະເປັນພໍ ອຸ່ນລະເປັນພໍ. ຂໍໂທດເດີ ໂທດເດີເຖົ້າເດີ ອາດຈະຂຶ້ນໄປນຳແດ່ຈັກໜ່ອຍ. ມາ ພີ່ນ້ອງ ຂຶ້ນມາກ່ອນ. ຈະມີໝ່ອງນັ່ງ ມັນຮ້ອມເນາະ ມັນຮ້ອມ. ນີ້ ເອົາ ໃສ່ເບິ່ງເສື້ອງາມ. ໂທ້ ງາມເລີຍບາດນີ້. ງາມບໍ່? ມາ ເຮົາຊິໃສ່ໃຫ້. ປາດໂທ້ ເຫັນບໍ່? ອຸ່ນເນາະ ເບິ່ງ ເຮົາຊິໃສ່ໃຫ້ກ່ອນ. ໃສ່ຕິ ໜາວແທ້. ຮະ? ວ່າຢູ່ເຮືອນນີ້ໜາວ. ໜາວບໍ່? ໜາວຫັ້ນແຫຼະ. ໂອ້ ພີ້ ໂອ້ຍ ເຮົາກໍໄດ້ ໂທດ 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 ໃສ່ບໍ່ເປັນເນາະ. ເຢັນເລີຍພີ່ນ້ອງ ອາກາດເຢັນ. ໂອເຄ ວ້າ ງາມ. ໂອ້ ອຸ່ນບໍ່? ອຸ່ນແລ້ວ. ເອົາອຸ່ນ ເອົາອີກ ເອົາອີກ ນີ້ ສອງໂຕ. ເອົາ ບໍ່ຕຽງເອົາສອງສີມາໃຫ້ລາວ. ອ່ະ ໃສ່ອີກ ອ່ະ ໃສ່ອີກ. ໂອເຄ. ໃສ່ ນີ້ ໂອເຄ ໂອເຄ. ປິດບໍ່ໂຕນີ້ ກໍປິດຕິ່ງບໍ່? ໃສ່ບໍ່? ມາ ໃສ່ສອງຊັ້ນໃຫ້ຜູ້ເຖົ້າເພິ່ນຢາກໜາວ ໜາວກະດູກເນາະ ຄົນແຮງຈ່ອຍຢູ່ ພີ່ນ້ອງເອີຍ. ໂອເຄ. ໂອເຄ. ໂອ້ ງາມ ງາມບໍ່? ງາມ. ອຸ່ນເນາະ ອຸ່ນ ອຸ່ນ ອຸ່ນ. ໂອ້ຍ ປະກະຕູເພິ່ນກໍໄດ້ງຶກງັກງຶກງັກຢູ່. ກິນເຂົ້າແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນ? ກິນເຂົ້າກັບຫຍັງ? ກິນເຂົ້າກັບສົ້ມເພື່ອນນັ້ນ. ເພິ່ນເອົາໃຫ້ບໍ່? ເຂົາເອົາໃຫ້ກິນ. ໄປແລ້ວ ໄປຊື້ເຫຼົ້າແລ້ວກໍເຂົາໃຫ້ກິນ. ສົ້ມ ໃຫ້ສົ້ມ. ເຈົ້າໄປແນວໃດໄປຊື້ເຫຼົ້າ? ຍ່າງໄປບໍ່ ຫຼືຄ້ານໄປ? ບໍ່ແລ້ວ ເຂົາເອົາລໍ້ມາຊຸກກໍເອົາ. ເພິ່ນໄປບໍ່ໄດ້. ເອົາລໍ້ຊຸກເອົາຕິ? ພີ່ນ້ອງເອີຍ ມັນເຈັບບໍ່ແມ່ເຖົ້າ? ມັນແຂງ ມັນແຂງ ມັນແຂງນະພີ່ນ້ອງ ແບບເສັ້ນມັນຕຶງນະ ເສັ້ນມັນແຂງນະ ມັນທົບບໍ່ໄດ້. ເຮັດແນວໃດ ເຖົ້າແລ້ວເນາະ ມັນຈັກຊິວ່າແນວໃດພີ່ນ້ອງເນາະ. ລູກຂານີ້ແຫຼະເຈັບ. ປວດຢູ່. ປວດຕິ? ແລ້ວກໍຊື້ປ້ອງໜຶ່ງ. ເບິດເລີຍເດ້ ແລ້ວໄປຊື້ເຕີມອີກ. ໃສ່ເຫຼົ້ານະ ມັນໄຄບໍ່? ໃສ່ເຫຼົ້າມັນດີບໍ່? ໄຄແດ່. ລາວຊື້ເຫຼົ້າມາແລ້ວກໍຫວດເລີຍ ແບບຄ້າຍໆວ່າເຫຼົ້ານີ້ມັນຈະມີເປັນລິດຮ້ອນໆ. ແບບວ່າມັນຈະເຮັດໃຫ້ກ້າມເນື້ອຄາຍໂຕບໍ່ ຫຼືວ່າຈັ່ງໃດ? ແຕ່ວ່າລາວຮູ້ສຶກມັນດີຫັ້ນນະ. ມາປະດົງບໍ ຫຼືວ່າມີໃດ? ຈັກປະດົງທັງມີຫຍັງແຫຼະ ມັນເສັ້ນເອັນມັນ ເຮົາເຖົ້າແລ້ວເດ້ ມັນກໍເປັນແບບນີ້ແຫຼະ ມັນຈັກຊິວ່າແນວໃດພີ່ນ້ອງເນາະ. ມັນກໍເສັ້ນເອັນມັນຈ່ອງ ມັນນັ້ນແຫຼະ ແມ່ເຖົ້າເຮັດແນວໃດ? ເອີຍ ມີແຕ່ວ່າຄ່ອຍຊາຄ່ອຍຫຍັງໄປຫັ້ນແຫຼະ. ມັນກໍຊື້ນົມພ້ອມມາຝາກເອົາໄວ້ກິນເດີ. ເຮົາຊິໄປທາງໄກແລ້ວ ເຮົາຊິໄປເຊໂປນ ເຮົາຊິໄປໄກຈັກຫຼາຍມື້ເດີ ຊິມາຢ້ຽມອັນນີ້ເດີ. ຈ້າ. ໂດຍ ກໍໄດ້ຊື້ມາໃຫ້ ຊື້ແພມເພີດມາໄວ້ໃຫ້ນີ້ເດ້ນີ້. ນີ້ ບໍ່ໄດ້ດອກ. ຮະ? ໄດ້ດອກ. ເຈົ້າເຄີຍໃສ່ບໍ່? ໃສ່ ເດັກນ້ອຍໃສ່ ເດັກນ້ອຍ ມັນບໍ່ແມ່ນເດັກນ້ອຍ ຜູ້ໃຫຍ່ເດ້ນີ້ ຂອງຜູ້ໃຫຍ່ນີ້ ນີ້ ສົບເຂົ້ານີ້ເລີຍນີ້. ໃສ່ດອກ ໃສ່ເດີ. ເຈົ້າ. ເວລາເຈົ້າ ຕອນກາງຄືນເຈົ້າຍ່ຽວໃສ່ນີ້ເລີຍ ບໍ່ຕ້ອງລຸກຍ່ຽວເດີ ຕື່ນມາເຊົ້າມາແລ້ວຈັ່ງຖອດອອກແລ້ວຖິ້ມ. ຈ້າ. ກາງຄືນນີ້ໃສ່ນອນເລີຍ. ສົບເຂົ້າໄດ້ນີ້ ສົບເຂົ້າຄືສົ່ງສະລິດເຮົານີ້ ງ່າຍໆໜຶ່ງດອກ ບໍ່ຕຽງເອົາແບບສົບ ສົບເຂົ້າເລີຍ ງ່າຍໆ ພີ່ນ້ອງເອີຍ ເອົາໄວ້ໃສ່ເດີ. ນີ້ແຫຼະ ອັນໜຶ່ງມັນຊິມີ 10 ແຜ່ນ ຖ້າລາວໃສ່ມື້ລະແຜ່ນກະປະມານໄດ້ 20 ມື້ຢູ່. ຊິເອົາໄວ້ໃຫ້ ໃຫ້ໜັກບໍ່ໄດ້ດອກ. ຮະ? ວ່າໃຫ້ໜັກບໍ່ໄດ້ດອກຫວາ. ເປັນເລື່ອງ ບໍ່ແມ່ນເດັກນ້ອຍ ເດັກນ້ອຍເຮົາເຊັດຢູ່. ນັ້ນແຫຼະ ພໍໄດ້ຍ່ຽວໃສ່. ຈ້າ. ຍ່ຽວໃສ່ ມັນຊິຊຶມໄປເລີຍ ມັນບໍ່ປຽກ. ມັນຊຶມໄປແລ້ວ ຕື່ນມາແລ້ວເຈົ້າກໍແກ້ຖິ້ມ ເຈົ້າບໍ່ຕ້ອງລົງກາງຄືນ ມັນໜາວນະກາງຄືນ ໄປລຳບາກ ໄປຍາກ ຍ່ຽວໃສ່ຫັ້ນ. ຍາກຫັ້ນແຫຼະ. ຍາກ ຍາກຫັ້ນແຫຼະ. ນັ້ນແຫຼະ ເຮົາຈຶ່ງຊື້ມາໄວ້ໃຫ້ເຈົ້າ. ອັນນີ້ແນວກິນເດີ ເອົາໄວ້ກິນ ໄຂ່ ນີ້ກໍຕົ້ມພະໂລ້ ອຸ່ນກິນ. ນີ້ກໍລາບໝູ ເອົາໄວ້ກິນເດີ ເອົາໄວ້ນີ້ເດີ. ນີ້ໝາກໂມໄວ້ຜ່າກິນ. ໄປ ເຮົາເມືອກ່ອນບັດນີ້. ກິນເຂົ້ານັ້ນແຫຼະກໍ ເອົາອັນນີ້ເອົາໄວ້ ຢາກຊື້ຫຍັງກໍຊື້ເດີ ໄວ້ຊື້ກິນເດີ. ໂອ້ ໃສ່ເສື້ອໃໝ່ຢູ່ປາດ. ຂອບໃຈ ຂອບ ໂດຍ ນີ້ມີຢູ່ນີ້ ນີ້ ແຕ່ມັນຊິບໍ່ມີຊິບນະ. ໂອ້ ໄດ້ເສື້ອໃໝ່ ໄດ້ເງິນພ້ອມ ໝານພ້ອມ. ໄປ ເຮົາເມືອກ່ອນເດີ ເຮົາໄປວຽກກ່ອນເດີ. ຢູ່ດີມີແຮງເດີ ດີເຊົາໄວໆ. ໂດຍ ມາເຈົ້າວ່າ ໂດຍ ໂດຍ ເອົາ ເຮັດໃດໆ ອົດທົນ ດຽວມື້ໜ້າເຮົາຊິມາຢ້ຽມໃໝ່ເດີ. ແຕ່ວ່າອີກຫຼາຍມື້ຢູ່ ເພາະເຮົາຊິເອົາຜ້າຫົ່ມໄປແຈກກ່ອນ. ດຽວເຮົາຊິມາໃໝ່ເດີ. ຈ້າ ຈ້າ. ໄປ ໄປກ່ອນ. ໂອເຄ ໂດຍ ໂດຍ ໂອເຄ. ໂອ້ຍ ໄປພີ່ນ້ອງເອີຍເນາະ ເດີນທາງ ກ່ອນ ຝົນກໍຍິບຍັບຍິບຍັບມາແລ້ວ ເອົາເຄື່ອງຂອງມາໄວ້ໃຫ້ລາວ ແລ້ວກໍຊິເດີນທາງຕໍ່ ພີ່ນ້ອງເອີຍ. ອີ່ຕົນ ບໍ່ຈັກຄວາມຊິເວົ້າຊິວ່າ ບ່າວຕຽງກໍໄດ້ ເພາະວ່າລາວກໍຢູ່ຜູ້ດຽວ ແລ້ວກໍເຮົາກໍໄດ້ແຕ່ທ່ຽວມາຈອບມາແງນນີ້ແຫຼະເນາະ ແຕ່ວ່າຈັກຊິຊ່ອຍແບບໃດນະ ເພິ່ນເຖົ້າ. ຄຳວ່າເດັກນ້ອຍຍັງວ່າມັນເປັນຫັ້ນເປັນນີ້ ພາໄປຫາໝໍ ແຕ່ວ່ານີ້ມັນກະ ມັນໂລກຊະລາແຫຼະພີ່ນ້ອງເອີຍເນາະ ຈັກຊິເຮັດແນວໃດ ເພິ່ນກໍໄດ້ ຫຼາຍຄູ່ຫຼາຍຄົນກໍແນະນຳ ມີແຕ່ຊື້ນັ້ນນີ້ມານວດໃຫ້ລາວຫັ້ນແຫຼະ ພໍບັນເທົາໄປ. ລູກຫຼານບໍ່ມີ ມີແຕ່ລູກລ້ຽງ ລູກລ້ຽງເພິ່ນຜູ້ດຽວ ກໍໄປຈ້ອຍ ໄປປະຈ້ອຍ ບໍ່ຢູ່ນຳ ພີ່ນ້ອງເອີຍເນາະ. ຈັ່ງວ່າກັນ ເດີນທາງກ່ອນ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ ບາຍບາຍ.